ສະບາຍດີທຸກຄົນ ອັນນີ້ບຸນຜ້າປ່າບ້ານແບງດານ ກະໄດ້ພານັກຮຽນມາຊົມບັນຍາກາດນຳກັນ. ເອົາ ເພິ່ນກຳລັງກຽມຊິແຫ່. ຮັລໂຫຼ ຮັລໂຫຼ ຍັງບໍ່ ຂັນໝາກເບັງເຮົາ ຄຣີເອເຕີ ພັນແມ່ຍິງເຮົາ ຂັນໝາກເບັງເຮົາມັນຍັງຢູ່ບໍ່ເນາະ? ແລ່ນ ໂອ້ ໄປຊ່ອຍກັນແດ່ເວີຍ ຂັນໝາກເບັງຫັ້ນ ເອົາມາຫຼາຍໆ ກຳລັງຫຼັ່ງອອກມາຢູ່. ໃຊ້ນັກຮຽນດ່ານນະ ຄືໄປ ເອົາເດີ ຈັບຊ່ອຍກັນເດີ ບໍ່ເຫັນ ພີ່ນ້ອງບ້ານເຮົາ ຂັນໝາກເບັງ. ອັນນີ້ກະແມ່ນຂະບວນກ້ອນກຳລັງຟ້ອນແຫ່ຂອງນ້ອງໆ ນັກຮຽນເຮົາ ມ.ຕ. ຫຼັກ 90 ເນາະ. ອາສາຖືປ້າຍເຮົາກະນ້ອງນາງນິ້ມເນາະ ຕອນນີ້ເນາະ. ອັນນີ້ກະແມ່ນຄູນຳພາເນາະ ສຈ. ເຮົາ. ເອົາບໍ່ ເອົາ ຂໍທີ່ພວກເຮົາກໍຄືເປີດທາງເນາະ. ກະແມ່ນກ້ອນກຳລັງຂອງນ້ອງນ້ອຍໂພນສູງເຮົາເນາະ. ໂອ້ ມີແຕ່ຜູ້ເປັນຕາແພງ ນ້ອຍໂພນສູງ. ກະແມ່ນຄູອາຈານຜູ້ນຳພາເພິ່ນເນາະ ອາຈານທອງຄູນ. ອ້າວ ກ້ອນກຳລັງຕໍ່ມາ ກ້ອນກຳລັງຂອງນ້ອງນ້ອຍນັກຮຽນ ໂຮງຮຽນ ມ.ຕ. ນາງລາວເຮົາເນາະ. ນີ້ກະແມ່ນຄູນຳພາເພິ່ນເນາະ ອາຈານຄັນທະລີ. ມີແຕ່ຜູ້ເປັນຕາແພງເນາະ ໂອ້ຍ. ອັນນີ້ນະແມ່ແຄທ ໃຈຫະ. ອັນນີ້ກະກຽມຂະບວນແຫ່. ຫາຍິ້ມງາມໆເດີພວກນ້ອງເດີ. ເນາະ ໂດຍການອອກແຮງງານລວມຂອງປະຊາຊົນພາຍໃນບ້ານເປັນຫຼັກ ແລະ ຊ່ວງທີສອງ ເລີ່ມແຕ່ວັນທີ 1 ເດືອນ 7 ປີ 2026. ສາທຸ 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 ອະນຸໂມທາມິ. ເອົາ ເປັນສິລິມົງຄົນໃຫ້ແກ່ອອກຕົນຍາດໂຍມຊາວບ້ານແບງດານເຮົາເບິດທຸກໆຄອບຄົວ. ເອົາ ຂ້າສະກາເຊີນທ່ານເຈົ້າເມືອງ ແລະກະທ່ານໄຊຊະນະ ໂອ້ຍ ທ່ານຜູ້ ໂອ້ ວິດບໍ່ໄດ້ປ້າຍເຮົານີ້ ລຽບໄປໜ້າ ລູກໄປໜ້າ. ເປີດລຳໃຫ້ເພິ່ນແດ່ເດີ. ໂອ້ຍ ມາຕໍ່ ມາ. ເດໄປໜ້າ ລູກ ເດໄປໜ້າ. ຂະບວນທີໜຶ່ງ ມ.ສ. ດ່ານເນາະ ຂະບວນທີສອງແມ່ນ ມ.ສ. ໂດຍ ຂະບວນແຫ່ຜ້າປ່າສາມັກຄີເນາະ. ຈານແມ່ ອາຈານແມ່. ຂະບວນກອນກຳລັງ ມ.ຕ. ໂພນສູງເຮົາເນາະ ໃນນາງສາວເຮົາ ສວຍສົດງົດງາມ. ຫຼີກຕາກ້ອງໄດ້ເດີຫຼ້າຈັກໜ່ອຍ. ຍິ້ມເດີ ຍິ້ມເດີ. ຂະບວນ ມ.ຕ. ນາງລາວ. ສາວງາມອີ່ຫຼີ ຜູ້ສາວບ້ານນາພະບາງ ແມ່ນ້ອງນາງເຈົ້າງາມໂສພີ ສະອອນສາວລະຄອນສີ ງາມອີ່ຫຼີສາວອົງການນາວຽງ. ສາວບ້ານແກ້ງສະພານທອງ ໂອ້ ນວນນ້ອງສາວປາກຕະພານ ສາວສະໜົມຮອຍຍິ້ມຫວານໆ ບຸດຕະພານໂພນສູງໜອງອຽງ ນາໂພອູ່ເຂົ້າອູ່ປາ ນາກະລາບ້ານກະໂພໜອງແສງ ເດືອນສາມເພັງກໍມີການສະແດງ ບຸນປະເພນີຮອຍພະບາດນາດູ. ສະອອນເດ ສະອອນແທ້ເດ ທຳມະຊາດສ້າງມາ ຢູ່ບ້ານປ່າພູສະເງາະຫີນຕີງ 4,000 ຄຸ້ມຢູ່ໃນພູໜ່ວຍດຽວ ເຊີນທ່ານໄປທ່ຽວຊິເຫັນຊ້າງເຜືອກກາງດົງ. ຕອນຄ່ຳກິນເຂົ້າທຳພວງ ໂອ້ ນ້ອງດວງໂພນສູງໂພນແພງ ສາວບ້ານດ່ານບ້ານຜາໝາກແຮງ ນາທົ່ງຂວັນແພງ ສວນໄຮ່ລຸ່ມລົງ ບ້ານນາງລາວເຜົ່ານາກະຕາ ໂນນດິນຊາຍລະຄອນສີສົມຍົງ ຖ້າຫາກຜົນບຸນຢູ່ສົ່ງ ເຊີນທ່ານໄປທ່ຽວຢູ່ເມືອງລະຄອນເພັງ. ເກີດກັນມາ ຍັງ ມສ ດ່ານນີ້ ມສ ນາງລາວເຮົາກໍບໍ່ເຫັນ ລູກຫຼານນາງລາວເຮົາ ກັບເຈ້ເພິ່ນ ແລະກະເຊີນແຂກທຸກພາກສ່ວນເນາະ ແຕ່ກະໄກໄປທາງອື່ນ ບໍ່ແມ່ນແຕ່ນາງງາມນັກຮຽນເດີ ທີ່ມາຮ່ວມໃນງານນີ້ ມາຮ່ວມຮັບປະທານອາຫານສາມັກຄີເນາະ ພາເຂົ້າສາມັກຄີນຳກັນເດີ ບັນດາຄູອາຈານເນາະ ຈາກນີ້ປະຖົມດ່ານເຮົານີ້ເນາະ ຫຼືໂຮງຮຽນໃກ້ຄຽງທີ່ມາຮ່ວມຮັບປະທານອາຫານສາມັກຄີນຳ ເພື່ອເປັນສິລິມົງຄຸນຢູ່ໃນມື້ບຸນໃຫຍ່ບຸນຜ້າປ່າສາມັກຄີ ແຂກມາແຕ່ລະບ້ານແຕ່ລະບ່ອນເນາະ ທີ່ມາຮ່ວມ. ພາມາເບິ່ງເພິ່ນ ເບິ່ງເດັກໆ ເດັກນະ ເຮັດໃດ ພາກັນກິນດິບຢູ່ບໍ່? ພາກັນກິນຄັບ. ເອົາອອກລູກ ຕອນແລກມັນຈະບໍ່ກິນ ເອົາອອກ ລູກຫຼານຂ້ອຍ ຕິດພັນກັບບຸນປະຈຳປີເນາະ ຊາວບ້ານແມ່ຕານເຮົາ ທຸກທ່ານທຸກຄົນຮ່ວມເປັນເຈົ້າພາບ ຖວາຍຜ້າປ່າສາມັກຄີ ເປັນຜູ້ສາວມານັ່ງນຳຜູ້ໜຶ່ງ ມີທັງ ຜູ້ສາວຕາບອຍ ຄະນະສົງໃນເຂດແດນດ່ານ ແລະກະນອກເຂດເນາະ ທີ່ໄດ້ມາຮ່ວມເປັນເຈົ້າພາບໂຮງທານ ເຈົ້າພາບພັດຕາຫານ ເຈົ້າພາບຄົນຕ່າງໆ ກໍຖືວ່າ ຫຼັງຈາກກິນແລ້ວກໍຫາສຳພາດເດັກໆກ່ອນ. ຫຼັງຈາກແລ້ວງານປະເພນີຕ່າງໆເນາະ ເຮົາກໍຈະໄດ້ ມື້ນີ້ກໍມີຜູ້ສາວມາຖ່າຍຮູບນຳອີກເນາະ ກໍໄດ້ ໂຮງແຮມສົງເນາະ ລະຄອນເພັງເຮົາ ກໍຖືວ່າ ຂອບໃຈ ຂອບໃຈ ມີເຈົ້າພາບ ທ່ານພູເງິນ ໄດ້ແລ້ວ ໄດ້ແລ້ວ ທ່ານພູເງິນ ດຽວໄປສຳພາດເດັກນ້ອຍກ່ອນ ແຂວງສະຫວັນນະເຂດ ຈະໄດ້ອີ່ມບໍ່? ແຊບຢູ່ບໍ່? ແຊບເນາະ. ຖວາຍພະໄຕປິດົກໜຶ່ງຊຸດ ເປັນຈັ່ງໃດເນາະ? ຮຽນຂອງມາລະຄອນເພັງເຮົາ ເພື່ອໃຫ້ໄດ້ຊ່ວຍແມ່ຄູບາອາຈານໄດ້ສຶກສາກ່ຽວ ກິນແລ້ວບໍ່ບ້ານ? ການຮຽນໜັງສືພະໄຕປິດົກ ກໍເວົ້າເພື່ອກ່ຽວກັບເລື່ອງລາວຂອງພະພຸດທະເຈົ້າ ປຽບສະເໝືອນເຮົາເປັນຄົນລາວ ນົວໄນລາ ກິນເຂົ້າແລ້ວກໍເມືອໄດ້ໝູ່ເຮົາບັດນີ້. ຍມາບວດ ບາງຄົນກໍວ່າ ໄປລູກໄປເອົານ້ຳໄປກິນນ້ຳ. ເຈົ້າເຫັນແກ່ໂຕ ມີລູກກໍຍັງອອກບວດ ມີເມຍກໍຍັງອອກບວດ ເປັນເຈົ້າຊາຍເນາະ ປັດຈຸບັນ. ມື້ແລງກໍມີແນວງານເນາະ ລຳເລື່ອງ ດອກຟ້າເພັດສາຍລົມ. ຫັນມາເຂົ້າສູ່ສາສະໜາ. ຫຼັງຈາກສະແດງແລ້ວກະເກັບເຄື່ອງ ແຍກຍ້າຍ ເກັບມັນເບິດເດີລູກເດີ ເຄື່ອງໝູ່ເຈົ້າ ເກີບເກີ. ແຕ່ບາງຄົນກໍເລືອກປ່ຽນມາ.